ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ຫຼາຍຄົນວ່າ ເອົ້າ ເບິ່ງຢູ່ໃນກ້ອງຄືເຖົ້າແທ້ ເປັນຫຍັງເຫັນຕົວຈິງຄືວ່າໜຸ່ມຂຶ້ນ ອະຫຍັງ? ເພາະວ່າຫຍັງ? ເພາະວ່າຖ້າຖ່າຍໃກ້ ເບິ່ງຄືເຖົ້າ ເພາະວ່າເຫັນອັນນັ້ນ. ແລະ ບາດນີ້ ມື້ນີ້ຢາກອອກລາຍການລະ ຖ່າຍໄກໜ້ອຍໜຶ່ງ ເບິ່ງວ່າມັນແຕກຕ່າງແນວໃດເນາະ ພໍ່ແມ່ພີ່ນ້ອງ. ແນວໃດກໍຢ່າ ມື້ນີ້ພໍ່ຕູ້ຈິມມີຊິມາເຕືອນກໍແມ່ນສຳຄັນຫຼາຍ ພໍ່ແມ່ພີ່ນ້ອງ ກ່ຽວກັບຄືໄລຍະນີ້ ຖ້າໃຜໄດ້ເບິ່ງຂ່າວເນາະ ຄົນໜຶ່ງຢູ່ລັດເມນ ເຫັນບໍ່ ມາຈາກປະເທດໂຄລັມເບຍ ແລ້ວເພິ່ນກໍຢູ່ຖືກກົດໝາຍ ແປວ່າມີ work permit ມີບັດໂຊຊຽວລຽບຮ້ອຍ. ບັງເອີນໝວດໄອສ໌ເນາະ ວ່າຢາກໄປຢຸດເພິ່ນ ບັງເອີນອາດຈະແມ່ນຕື່ນເຕັ້ນ ຫຼືວ່າທຳນອງໃດ ແລະ ຢາກໜີຈາກຕຳຫຼວດ. ບາດນີ້ໝວດໄອສ໌ຕຳຫຼວດ ລະເລີຍໝວດຖືກໂຊກບໍ່ດີ ແລະ ຖືກໝວດຕຳຫຼວດຍິງຕາຍເສຍຊີວິດ. ແລ້ວກ່ອນນັ້ນກໍມີຄົນໜຶ່ງຢູ່ຮິວສຕັນ ຄົນແມັກ ອາຍຸປະມານ 51 ປີ ຕາມເຂົາເວົ້າ ເພິ່ນບໍ່ຮູ້ວ່າແມ່ນຕຳຫຼວດໄອສ໌ ແລ້ວຂັບລົດໜີ ແລ້ວບັງເອີນຕຳຫຼວດກະຢຸດເພິ່ນ ແລ້ວກະຍິງເສຍ ກະໂຊກບໍ່ດີກະເສຍຊີວິດໄປ. ອັນນີ້ກະວ່າຕິເພິ່ນກະບໍ່ໄດ້ ເພາະວ່າຫຍັງ? ໝວດໄອສ໌ ບາງຄົນກໍບໍ່ໃສ່ຊຸດຕຳຫຼວດ ບາດນີ້ ແລ້ວຂັບລົດຫັ້ນນະ ຂັບລົດກໍບໍ່ແມ່ນຂັບລົດຕຳຫຼວດ ບາດນີ້ເພິ່ນກໍບໍ່ຮູ້ວ່າແມ່ນໃຜ ດີບໍ່ດີ ບາງທີໝວດແກັງ ໝວດຫຍັງ ຊິມາຫາເລື່ອງ ອັນນີ້ກໍຕິເພິ່ນບໍ່ໄດ້ ແມ່ນບໍ່ລະ? ແນວໃດກໍຢ່າ ພໍ່ແມ່ພີ່ນ້ອງ ມີສອງຈຸດ. ຈຸດແລກສຳຄັນແມ່ນຫຍັງ? ຖ້າບັງເອີນມີຕຳຫຼວດໃສ່ຊຸດຕຳຫຼວດ ຫຼືວ່າບໍ່ໃສ່ກໍຢ່າ ບັງເອີນເຂົາຢຸດ ດີທີ່ສຸດ ແປວ່າ ຢ່າສູ່ໜີ ຈອດເບິ່ງວ່າເປັນແນວໃດ. ໂອເຄ ພໍ່ແມ່ພີ່ນ້ອງ ອັນນັ້ນຈຸດແລກ. ຈຸດທີສອງ ແຕ່ວ່າມີໜັງສືບໍ່ມີໜັງສືຫຍັງກະຢ່າ ຖ້າເຂົາຖາມຫຍັງ ເຮົາເອົາໃຫ້ເຂົາເບິ່ງ. ສອງຄົນນີ້ບັງເອີນກະຊິວ່າຊວຍກະແມ່ນ ພໍ່ແມ່ພີ່ນ້ອງ. ແທ້ຈິງໝວດໄອສ໌ບໍ່ແມ່ນມາຈັບສອງຄົນນີ້ເດ້ ບໍ່ແມ່ນ ຊິບໍ່ແມ່ນ ບັງເອີນວ່າເຮັດແນວໃດບຸ ເຂົາລະສົງໄສຊື່ໆ ລົດແວ່ນຄືກັນ ລະເລີຍຜູ້ຄົນແມັກລະກະຂັບໄປເລີຍ. ບັດຄົນຢູ່ເມນ ພໍ່ແມ່ພີ່ນ້ອງ ເພິ່ນລະຕື່ນເຕັ້ນ ຢ້ານ. ຖ້າຂ້າພະເຈົ້າຄືເພິ່ນນີ້ ຢຸດ ເຂົາຢາກກວດຫຍັງກໍໃຫ້ເຂົາກວດ. ຖ້າຢາກໜີ ເພາະວ່າດຽວນີ້ໝວດໄອສ໌ນະ ພໍ່ແມ່ພີ່ນ້ອງ ໂຫດຫຼາຍ. ໝວດນີ້ໜຶ່ງມາ ເຂົາບໍ່ໄດ້ໄປຝຶກພຽງພໍ ຝຶກເປັນຄ້າຍໆວ່າເປັນຕຳຫຼວດ. ແລ້ວສອງມາ ເຂົາຟັງທາງເທິງ ເຂົາໃຫ້ຄຳສັ່ງເຮັດຫຍັງ ເຂົາກໍເຮັດຕາມ. ໝວດນີ້ແທ້ຈິງເວົ້າຕົງໆນະ ມັນກໍບໍ່ຖືກ. ເຂົາຢາກໜີແນວໃດ ເຂົາຊິໜີໄດ້ ພໍ່ແມ່ພີ່ນ້ອງ. ເປັນຫຍັງຕ້ອງໃຊ້ປືນຍິງຄົນເສຍຊີວິດ? ບາດນີ້ເລື່ອງໃຫຍ່ເດ້ ສອງເຄສນີ້. ຍັງຄົ້ນຄວ້າຢູ່ວ່າ ແມ່ນໃຜຜິດ ແມ່ນໃຜຖືກ? ຕຳຫຼວດລະວ່າ ສອງຄົນນີ້ແມ່ນຍ້ອນວ່າຂັບລົດຢາກມາຕຳຕຳຫຼວດ ເຫັນບໍ່? ຕາມຂ່າວ ເບິ່ງຂ່າວ. ແນວໃດກະຢ່າ ພໍ່ແມ່ພີ່ນ້ອງ ບຸນວາສະໜາໂຊກດີ ຕັ້ງແຕ່ຂ້າພະເຈົ້າຕິດຕາມຂ່າວມາ ທີ່ວ່າຖືກຍິງ ຖືກຕຳຫຼວດຍິງ ອັນຫຍັງກະຢ່າ ບໍ່ມີຄົນເອເຊຍ. ຂ້າພະເຈົ້າເຊື່ອວ່າຄົນເອເຊຍບໍ່ຂັບໜີ ຫຼືວ່າບໍ່ແລ່ນໜີຈາກຕຳຫຼວດ. ເຂົາຢາກກວດຫຍັງກະໃຫ້ເຂົາກວດ. ອັນນີ້ລະໂຊກດີ. ແນວໃດກະຢ່າ ກະຍັງຕ້ອງອອກລາຍການມາເຕືອນ. ເປັນໄປໄດ້ກະສອນລູກວ່າ ຖ້າຕຳຫຼວດຢຸດ ເຮົາຢຸດ. ຄືຂ້າພະເຈົ້ານີ້ຂັບລົດ ຕຳຫຼວດຢຸດ ເຮົາກະຢຸດ ບໍ່ຕ້ອງແລ່ນໜີ. ເຮ່ງແລ່ນໜີ ອຸບັດຕິເຫດເຮ່ງເກີດຂຶ້ນ ແມ່ນບໍ່ລະ? ແລະ ອີກອັນໜຶ່ງ ຂ້າພະເຈົ້າຢາກແຈ້ງກະແມ່ນ ເຕືອນກະແມ່ນ ຖ້າບ່ອນໃດມີປະທ້ວງນະ ປະທ້ວງລັດຖະບານ ປະທ້ວງຫຍັງກະຢ່າ ຢ່າສູ່ໄປຮ່ວມ. ເປັນຫຍັງຂ້ອຍວ່າຈັ່ງຊັ້ນ? ຮ່ວມນີ້ ໂຊກບໍ່ດີມາ ຊວຍມາ ຖືກຄົນຍິງ ຖືກແນວໃດແນວໜຶ່ງ ອຸບັດຕິເຫດເກີດຂຶ້ນ ແລ້ວໃຜຊິມາຊ່ອຍເຮົາ? ລອງຄິດເບິ່ງ ເຮົາມີຄອບຄົວ ສົມມຸດວ່າມີລູກ ມີຫຼານ ມີພັນລະຍາ ຫຼືວ່າມີຜົວຫຍັງກະຢ່າ ຖ້າເສຍຊີວິດເຮັດແນວໃດ? ບໍ່ເຫັນແກ່ຄອບຄົວບໍ ພໍ່ແມ່ພີ່ນ້ອງ? ແມ່ນຄວາມພໍ່ຕູ້ຈິມມີເວົ້າບໍ? ຢ່າສູ່ໄປຮ່ວມ ເບິ່ງແຍງຄອບຄົວເຮົາດີໆ. ໂອເຄ ເລື່ອງການເມືອງ ເລື່ອງຫຍັງ ເຮົາຕໍ່ບໍ່ໄປສົນ. ເຂົາກໍບໍ່ໄດ້ຊິວ່າໃຫ້ເງິນເຮົາ ຖ້າເຮົາໄປສົນ ໄປສະໜັບສະໜູນເລື່ອງໄປປະທ້ວງ ບໍ່ຈຳເປັນ. ຊີວິດເຮົາສັ້ນຫຼາຍ ຢູ່ພໍເຮົາ ຄອບຄົວເຮົາ ຢູ່ຊີວິດເຮົາເອງແລ້ວກໍແລ້ວ. ໂອເຄ ພໍ່ແມ່ພີ່ນ້ອງໄດ້ເບິ່ງແລ້ວ ຖ້າເຫັນດີ ຊ່ອຍຄອມເມັນວ່າພໍ່ຕູ້ຈິມມີເວົ້າຖືກບໍ່ ແລະ ຊ່ອຍໄລ ແລະ ຖ້າບັງເອີນຜູ້ໃດຜິດພາດ ຕໍ່ໄປຂ້າພະເຈົ້າມີລົງ YouTube Channel ເຂົ້າໄປເບິ່ງໄດ້ຕະຫຼອດ. ໂອເຄ ຂໍແບ່ງປັນໃຫ້ຄົນອື່ນຮຽນຮູ້. ຂອບໃຈ ພົບກັນໂອກາດໜ້າ. ບາຍບາຍ.